ນີ້ກະບໍ່ຢາກເວົ້າອອກຄລິບປານໃດນະ. ໂດຍ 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 ເຂົ້າໃຈ. ແລ້ວບັດນີ້ເພິ່ນກໍເລີຍວ່າ ແບບໃຫ້ນ້ອງເມແບບງໍ້ເພິ່ນຫຍັງນີ້ນະ. ນ້ອງເມເອົາງໍ້ຫຍັງ ນ້ອງເມບໍ່ໄດ້ເຮັດຜິດຫຍັງ. ຈຸດປະສົງນີ້ຄືຂໍ້ມູນຫຍັງຕ່າງໆ ແມ່ນຢູ່ນຳເພິ່ນເບິດແມ່ນບໍ່? ເລື່ອງອີເມວ ແລ້ວກະເລື່ອງອັນຫຍັງເກາະ. ດຽວເຈົ້າຮູ້ ຂໍອະນຸຍາດຖາມນ້ອງເມ ເຈົ້າຮູ້ຈັກເພິ່ນດົນນານແລ້ວບໍ່ລະ? ກະດົນບໍ່ດົນ ກະດົນໆ ຫັ້ນແຫຼະ. ກະບໍ່ຄືພໍ່ແມ່ເຮົາ ພໍ່ແມ່ເຮົາກະດົນ. ບໍ່ແລ້ວມາປຶກສາເຈົ້າວ່າຊິເຮັດຊ່ອງ. ແຕ່ບັດນີ້ທາງເພິ່ນກະວ່າແບບເວົ້າເລີຍຫັ້ນນະ ນ້ອງເມຢາກອະທິບາຍກໍບໍ່ນັ້ນ ບັດເພິ່ນເວົ້າໄປ ບັດນີ້ນ້ອງເມກໍເລີຍຟັງ ບັດນ້ອງເມຟັງແລ້ວ ເພາະວ່ານ້ອງເມກໍຈະໄດ້ກໍເວົ້າວ່ານ້ອງເມນະບໍ່ເວົ້າຫຍັງ. ບັດນ້ອງເມອະທິບາຍຫຍັງກໍວ່ານ້ອງເມນະຖຽງ. ນ້ອງເມບໍ່ໄດ້ຖຽງ ແບບຈັກວ່າຊຸມປີນະ ນ້ອງເມກໍເລີຍວ່າຢູ່ຊື່ໆ ແບບມັນກົດດັນນ້ອງເມຫັ້ນນະ ນ້ອງເມຢູ່ຊື່ໆ ເດ້ ມື້ວານນີ້ແບບຢາກຮ້າຍສ່ຳໃດກໍອົດເອົາ. ເພາະວ່າ ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາວນວນຄືເກົ່າຄືເດີມເນາະ ພີ່ນ້ອງເນາະ. ມື້ນີ້ກໍທາງສາວນວນກໍນັດໝາຍກັບນ້ອງເມ ພໍ່ແມ່ພີ່ນ້ອງເອີຍ ຄືວ່າທາງນ້ອງເມນີ້ຈັດງານວັນເກີດ ວັນເກີດເພິ່ນມື້ນີ້ວັນຈັນເນາະ ພີ່ນ້ອງເນາະ. ທາງສາວນວນກໍຄືຊິບໍ່ໄດ້ຢູ່ນຳນ້ອງເພິ່ນເນາະ ເພາະວ່າທາງສາວນວນກໍຍາກວຽກ ພີ່ນ້ອງເອີຍ ເລີຍນັດໝາຍກັບນ້ອງເພິ່ນ ເພາະວ່ານ້ອງເພິ່ນມາແຕ່ພຸ້ນລະ ພີ່ນ້ອງເອີຍ ໃນບ້ານເນາະ ກໍຄືທາງບ້ານແມ່ເຖົ້າ ສົງໄສເພິ່ນໄປບອກໝູ່ບອກຄູ່ເພິ່ນ ພີ່ນ້ອງເອີຍ ກໍເລີຍນັດໝາຍນ້ອງເພິ່ນຢູ່ແຖວສາລາໂຮງຮຽນບ້ານໂພນຊິມເນາະ ພີ່ນ້ອງເນາະ. ກໍຊິໂອ້ຊິລົມດີດນຳນ້ອງເພິ່ນ ກໍມື້ຄືນນີ້ກໍເພິ່ນກໍໂທ ບໍ່ແມ່ນໂທເນາະ ເພິ່ນກໍແຊັດມາຫາທາງສາວນວນຢູ່ ພີ່ນ້ອງເອີຍ ເພາະວ່າມື້ຄືນນີ້ທາງນ້ອງເພິ່ນກໍວ່າຊິເລີກທຳຢູທູບແລ້ວເນາະ ພີ່ນ້ອງເນາະ ຢ່າທຳຊ່ອງຫັ້ນລະ ພີ່ນ້ອງເອີຍ ບໍ່ຮູ້ວ່າກົກປາຍສາເຫດເປັນແນວໃດເນາະ ພີ່ນ້ອງເນາະ. ຈັ່ງໃດກ່ອນອື່ນກໍພຸ້ນລະ ທາງສາວນວນກໍຊິຖາມນ້ອງເພິ່ນ ພີ່ນ້ອງເອີຍ ທີ່ໄປທີ່ມາເປັນຈັ່ງໃດມາຈັ່ງໃດເນາະ ທາງນ້ອງເພິ່ນຈຶ່ງຕັດສິນໃຈຢ່າເຮັດຊ່ອງ ພີ່ນ້ອງເອີຍ ເຫດຜົນຂອງນ້ອງເພິ່ນເປັນແບບໃດເນາະ ດຽວມາລຸ້ນມາຟັງນຳກັນ ພີ່ນ້ອງເອີຍ ໂດຍ. ໂອ້ ສອງພີ່ນ້ອງເພິ່ນມາແລ້ວ ພີ່ນ້ອງເອີຍ. ແຕ່ວ່າຊິຮ້ອນ ຮ້ອນເດີ ຂໍລໍຄອຍຢູ່ ບໍ່ເຫັນ. ພາກັນມາແຕ່ໃສນີ້? ມາແຕ່ອັນເຮືອນແມ່ເຖົ້າ ແລ້ວກໍໄປ ມາແຕ່ໃນເມືອງພ້ອມ. ໄປຫຍັງໃນເມືອງນະ? ໄປໃຫ້ເພິ່ນຕັ້ງອີເມວໃຫ້ ຢູ່ທີ່ຮ້ານໂທລະສັບເລີຍ ໃຫ້ເພິ່ນເຮັດໃຫ້ໃໝ່. ໄປ ໄປຫານັ່ງໄປ ວ່າຊິເມືອປະ ມັນມາແທ້ນ້ອງເມນີ້ວະ ໄປຫາໝູ່ນຳບໍ່? ມື້ນີ້ວັນເກີດເຈົ້າ. ໂດຍ. ຈັດຈັກໂມງ? ຕອນແລງນີ້ແຫຼະ ກໍບໍ່ໄດ້ຄ່ຳ. ຕອນແລງເດີດີ. ໂດຍ. ໝູ່ເລີກອັນແຕ່ວຽກແຕ່ງານ. ໂດຍ. ເອື້ອຍຄືຊິບໍ່ໄດ້ຢູ່ນຳແລ້ວເອື້ອຍນະ ໜ້າບັນໄດພຸ້ນແຫຼະເອື້ອຍຍາກ. ໂດຍ. ທີແລກກໍວ່າຊິຢູ່ນຳຢູ່. ໂດຍ ບໍ່ເປັນຫຍັງ. ເປັນຈັ່ງໃດຈັ່ງວ່າອັນນັ້ນ ແບບວ່າ ກະທີ່ນ້ອງເມທັກໄປຫາອັນສາວນວນມື້ຄືນນີ້ບໍ? ແມ່ນ. ໂດຍ ແລ້ວກະທີ່ວ່ານ້ອງເມລົງຄລິບໄປມື້ຄືນນີ້ ກະແບບອັນນັ້ນນະ ຢ່າເຮັດຊ່ອງແລ້ວ. ທຳອິດກະວ່າອັນນ້ອງເມ ແລ້ວກະຄຸຍກັບຜູ້ທີ່ວ່າເພິ່ນເຮັດຊ່ອງໃຫ້ແລ້ວ. ຈັກເດືອນແລ້ວເຈົ້າເຮັດມານີ້? ໄດ້ບໍ່ 2 ເດືອນ? ປະມານ 2 ເດືອນບໍ? ຜ່ານກົດຮຽບຮ້ອຍ. ຜ່ານແລ້ວ. ໄດ້ເງິນຈັກຫຼຽນ? ເງິນໄດ້ 60 ປາຍຫຼຽນ. ແລ້ວຈັ່ງໃດຄືຍົກເລີກຊັ້ນນະ? ກະມື້ຄືນນີ້ ທາງເພິ່ນວ່າຄືບໍ່ໄດ້ລົງຄລິບ. ນ້ອງເມລົມແລ້ວ ເພາະວ່າມື້ວານນີ້ນ້ອງເມນະຄາວຽກ. ນ້ອງເມກໍເລີຍວ່າໄປຖິ້ມຜີນຳນ້ອງມາຍ. ໂອ້ ຈະບໍ່ໄດ້ຖ່າຍ. ຖ່າຍໄດ້ໜ້ອຍໜຶ່ງ ໄດ້ 8 ນາທີ. ລອງລົງເບິ່ງກ່ອນ ຢ້ານບໍ່ນັ້ນ ພໍດີກະມາແຕ່ຖິ້ມຜີ ມາແຕ່ຊ່ວຍວຽກຄົນແລ້ວຫັ້ນນະ. ກະເພາະວ່າເພິ່ນເຮັດວຽກເຮັດງານ ກະເຮົາຕ້ອງຊ່ວຍກັນ ຊ່ວຍເພິ່ນ. ໃກ້ກັນບໍ່ກັບບ້ານເຈົ້າ? ແມ່ນ ເພິ່ນກະລື່ນກັນຫັ້ນແຫຼະ ຄົນລື່ນກັນ ຖ້າບໍ່ໄປກໍບໍ່ໄດ້. ບັດນີ້ນະ ພໍດີນ້ອງເມກໍເລີຍອອກມາແຕ່ພຸ້ນ ແລ້ວກໍມາຖ່າຍນ້ອງສົ້ມໂອເນາະ. ດຽວອອກໄປປຶບ ແລ້ວກໍພໍດີຕັດຄລິບແລ້ວແຫຼະນະ. ສົມມຸດວ່າເຮົາຕັດຄລິບຕັ້ງແຕ່ 12 ໂມງ ເຮົາກໍລົງບ່າຍໂມງເນາະ ລົງປະມານ 4 ໂມງແລງລົງນະ ຈັ່ງຮອດ. ແມ່ນ ເພາະວ່ານ້ອງເມມາເດ້ ລົງຢູ່ໃນ ໂທລະສັບມັນອືດບໍ່ ຫຼືວ່າແນວໃດ? ມັນອືດແດ່ສາວນວນເອີຍ. ແລ້ວບັດນີ້ຍັງມີຫຍັງແບບ ຄືແບບຫຍັງນີ້ແຫຼະ ເພິ່ນກໍເລີຍວ່າໂທມາຫຍັງນີ້ແຫຼະ. ແລ້ວກໍຢາກໃຫ້ໄດ້ມື້ໜຶ່ງນະ ມື້ລະສາມສີ່ຄລິບ. ໂອ້ ຜູ້ເພິ່ນອັນນ່າເຮັດຊ່ອງໃຫ້ເຈົ້າຫັ້ນບໍ່? ແມ່ນ. ນ້ອງເມກໍຊິໄປຖ່າຍຢູ່ໃສຊະ ໄດ້ຄລິບໜຶ່ງສອງຄລິບ ມັນກໍດີແລ້ວ. ໂອ້ຍ ແຕ່ເອື້ອຍຍັງມື້ລະຄລິບກໍທັງຍາກນີ້ນະ. ແມ່ນ. ແລ້ວກໍເວົ້າແບບຫຍັງນີ້ແຫຼະ ນ້ອງເມກໍບໍ່ຢາກເວົ້າຄລິບປານໃດນະ. ໂດຍ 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 ເຂົ້າໃຈ. ແລ້ວບັດນີ້ເພິ່ນກໍເລີຍວ່າ ແບບໃຫ້ນ້ອງເມແບບງໍ້ເພິ່ນຫຍັງນີ້ນະ. ນ້ອງເມເອົາງໍ້ຫຍັງ ນ້ອງເມບໍ່ໄດ້ເຮັດຜິດຫຍັງ. ຈຸດປະສົງນີ້ຄືຂໍ້ມູນຫຍັງຕ່າງໆ ແມ່ນຢູ່ນຳເພິ່ນເບິດແມ່ນບໍ່? ເລື່ອງອີເມວ ແລ້ວກະເລື່ອງອັນຫຍັງເກາະ ລະຫັດຢູທູບ. ໂອ້ ເພິ່ນເປັນຄົນກຳ ເພິ່ນ ຂອງເພິ່ນເອງ ເພາະວ່ານ້ອງເມຊື້ໂທລະສັບມາໃໝ່ປຶບ ແລ້ວກະນ້ອງເມກໍເລີຍເອົາອັນເລກອີ່ຫຍັງນັ້ນເຂົ້າໂທລະສັບໜ່ວຍນີ້. ເພາະວ່າຂອງເພິ່ນເດ ເພິ່ນນັ້ນສົ່ງມາໃຫ້ ເອົາໂຕນີ້ເດີ ໃສ່ໂຕນີ້. ທຳອິດວ່ານ້ອງເມວ່າຊິໃສ່ທັງອັນກັບທາງຮ້ານຫັ້ນແຫຼະ. ບັດນີ້ນະ ເພິ່ນກໍເລີຍວ່າ ເອີ ເອົາຂອງເພິ່ນນີ້ແຫຼະ ນ້ອງເມກໍເລີຍໃສ່. ໄປປຶບ ດຽວເຈົ້າຮູ້ ຂໍອະນຸຍາດຖາມນ້ອງເມ ເຈົ້າຮູ້ຈັກເພິ່ນດົນນານແລ້ວບໍ່ລະ? ກະດົນບໍ່ດົນ ກະດົນໆຫັ້ນແຫຼະ. ກໍບໍ່ຄືພໍ່ແມ່ເຮົາ ພໍ່ແມ່ເຮົາກໍດົນ. ບໍ່ແລ້ວມາປຶກສາເຈົ້າວ່າ ແມ່ນ ຊິເຮັດຊ່ອງຢູທູບບໍ່ ຈັ່ງຊີ້ບໍ່? ແບບວ່ານ້ອງເມນະຢາກເຮັດຊ່ອງຢູທູບ ແບບໄດ້ຍິນສາວນວນເນາະ. ນ້ອງເມກໍເລີຍວ່າ ໂອ້ຍ ປຶກສາທາງສາວນວນບໍ່ ວ່າຢາກເຮັດຊ່ອງຢູທູບ. ກໍເລີຍວ່າ ແບບປຶກສາທາງເພິ່ນກ່ອນຫັ້ນແຫຼະ ເພິ່ນກໍເລີຍວ່າ ເອີ ເພິ່ນມີອີ່ຫຍັງນີ້ແຫຼະ ເພິ່ນເຮັດເປັນ. ບັດນີ້ນະ ໄປສະໝັກແລ້ວຮຽບຮ້ອຍເລີຍ ແລ້ວກໍໄປຖ້າ ແບບເພິ່ນບອກວ່າຖ່າຍຄລິບກ່ອນ. ເພາະວ່າເພິ່ນໃຫ້ຄລິບຕອນທີໜຶ່ງນະ ເພິ່ນໃຫ້ໄດ້ 10 ປາຍນາທີ 20 ນາທີ. ພໍດີທາງສາວຫຼ້າເພິ່ນວ່າ ໂອ້ຍ ຫາກະເຮັດຊ່ອງໃໝ່ ເຮັດ 8 ນາທີເອົາກໍໄດ້. ນີ້ເພື່ອວ່າໃຫ້ນ້ອງເມເຮັດ 10 ປາຍນາທີຂຶ້ນໄປ ແລ້ວນ້ອງເມ ໂອ້ ເຮັດອັນນ່າ ໝາຍຄວາມວ່າເຮັດຊ່ອງແຕ່ທີແລກນີ້ ແມ່ນ ບໍ່ຕ້ອງເຮັດຄລິບຍາວ. ແມ່ນ ສາວຫຼ້າ ໂອ້ ເວົ້າອັນນີ້ ແມ່ນ ແມ່ນຢູ່ ເພິ່ນວ່າ ຕອນເຮົາທັນໄດ້ຜ່ານກົດ. ແມ່ນ ຜ່ານກົດແລ້ວກໍໃຫ້ເຮັດ 10 ປາຍນາທີເນາະ 13 ນາທີ. ໂດຍ ນ້ອງເມກໍຮູ້ຢູ່ ເຂົ້າໃຈອັນນີ້ນະ ເລື່ອງສາວຫຼ້າເພິ່ນກໍບອກຢູ່. ແຕ່ບັດນີ້ທາງເພິ່ນກໍວ່າ ແບບເວົ້າເລີຍຫັ້ນນະ ນ້ອງເມຢາກອະທິບາຍກໍບອກນັ້ນ ບັດເພິ່ນເວົ້າໄປ ບັດນີ້ນ້ອງເມກໍເລີຍຟັງ ບັດນ້ອງເມຟັງແລ້ວ ເພາະວ່ານ້ອງເມກໍຈັ່ງໃດກໍເວົ້າວ່ານ້ອງເມນະບໍ່ເວົ້າຫຍັງ. ບັດນ້ອງເມອະທິບາຍຫຍັງກໍວ່ານ້ອງເມນະຖຽງ. ນ້ອງເມບໍ່ໄດ້ຖຽງ ແບບ ຈັກວ່າຊຸມປີນະ ນ້ອງເມກໍເລີຍວ່າຢູ່ຊື່ໆ ແບບມັນກົດດັນນ້ອງເມຫັ້ນນະ ນ້ອງເມຢູ່ຊື່ໆເດ້ ມື້ວານນີ້ແບບຢາກຮ້າຍສ່ຳໃດກໍອົດເອົາ. ເພາະວ່າເພິ່ນກະຊ່ວຍໃຫ້ເຮົາພົ້ນຫັ້ນນະ ເພາະວ່າຢູທູບນີ້ນະ ນ້ອງເມກະບໍ່ຄິດບໍ່ຝັນວ່າເພິ່ນຊິເປັນແບບນີ້. ມາບລັອກນ້ອງເມແລ້ວກໍໄປເລີຍ. ເພິ່ນບໍ່ໄດ້ຕິດຕໍ່ເຈົ້າເລີຍບາດນີ້? ໂດຍ ມາບລັອກມື້ຄືນນີ້. ນ້ອງເມກໍຂໍເວົ້າເລີຍ ເພາະວ່າຄລິບ ຊ່ອງເກົ່ານີ້ນ້ອງເມກໍບໍ່ໄດ້ ນ້ອງເມກໍລົບອອກແລ້ວ ເພາະວ່າຖ້າວ່ານ້ອງເມໄດ້ຖ່າຍໄປ ແລະນ້ອງເມກໍຕິດຕໍ່ຫາເພິ່ນບໍ່ໄດ້ເດ້ ເພາະວ່າເລື່ອງບັນຊີຫຍັງເດ້ ເລື່ອງ ແມ່ນ ຂໍ້ມູນຢູ່ນຳເພິ່ນແລ້ວ. ແມ່ນ ນ້ອງເມຊິເອົາເງິນໃນໃສບັດນີ້ ເພາະວ່ານ້ອງເມຖ່າຍຄລິບແຕ່ລະມື້ ນ້ອງເມກໍໃຊ້ເງິນຕົວເອງອີກ ເຕີມເນັດເຕີມຫຍັງ ຕັດຄລິບຕັດຫຍັງລົງ. ຖືວ່າຖິ້ມເລີຍຊ່ອງນັ້ນເນາະ. ແມ່ນ ຖິ້ມເລີຍ. ບໍ່ມີຄວາມໝາຍ. ແມ່ນ ມີແຕ່ນ້ອງເມນະມາຕັ້ງຊ່ອງໃໝ່. ເອີ ເລີ່ມໃໝ່ບາດນີ້. ແມ່ນ ຊິຊື່ວ່າແນວໃດບາດນີ້? ແມ່ນ ນ້ອງເມກໍລືມແລ້ວເດ້. ຕັ້ງແລ້ວບໍ່? ຕັ້ງແລ້ວ. ໃຫ້ເຂົາທາງຮ້ານເຮັດໃຫ້. ແມ່ນ. ເພິ່ນວ່າອັນນີ້ຮັບປະກັນ ເພິ່ນເຮັດໃຫ້ ເພິ່ນວ່າຖ້າເຮັດຊ່ອງຢູທູບນະ ເພິ່ນຊິເຮັດໃຫ້ແບບເດ້. ຊ່ອງນ້ອງເມບໍ? ນ້ອງເມກໍຝາກຊ່ອງໄປທາງສາວນວນ ຝາກພໍ່ແມ່ FC ພໍ່ແມ່ປ້າລຸງຕິດຕາມນ້ອງເມແດ່ເດີ. ຝາກໄປທາງຊ່ອງອັນທາງສາວນວນ ກະຊ່ອງນ້ອງເມກະເມມາຍ ສອງເອື້ອຍນ້ອງ ຕັ້ງບັດນີ້ ຝາກຕິດຕາມເປັນກຳລັງໃຈໃຫ້ນ້ອງເມແດ່ເດີ. ນ້ອງເມກະໄດ້ເຮັດຊ່ອງໃໝ່ນີ້ແຫຼະ ຊ່ອງເກົ່ານ້ອງເມກະລຶບຖິ້ມແລ້ວ. ເພາະວ່າຊ່ອງເກົ່ານ້ອງເມໄປຖ່າຍ ຖ່າຍກໍບໍ່ໄດ້ເງິນຄືເກົ່າເນາະສາວນວນ. ແມ່ນ. ເພາະວ່ານ້ອງເມຊິໃຫ້ຕິດຕໍ່ທາງເພິ່ນກໍບໍ່ໄດ້ ກະບໍ່ເປັນຫຍັງ ເອົາໄປໂລດ ນ້ອງເມກະຊິຕັ້ງຊ່ອງໃໝ່ ເລີ່ມຕົ້ນໃໝ່. ແມ່ນ ເລີ່ມຕົ້ນໃໝ່. ທາງ FC ເພິ່ນກໍວ່າ ຄິດຮອດນ້ອງເມເດ້ ນ້ອງເມເປັນຫຍັງຄືບໍ່ຖ່າຍຄລິບ? ນ້ອງເມກໍ ກະມື້ຄືນນີ້ແຫຼະ. ເອົາ ສູ້ໆລະ. ໂດຍ ຖ້າຕັ້ງໃຈເຮັດຫຍັງກໍຕ້ອງເຮັດໃຫ້ມັນສຳເລັດ. ແມ່ນ ກໍຄືເອື້ອຍເວົ້າຫັ້ນແຫຼະ ຍົກຕົວຢ່າງກໍຄືແບບທຸກສິ່ງທຸກຢ່າງຢູ່ນຳກຳມືເຮົາດີກວ່າ. ແມ່ນ ມັນກະ ເຮົາກໍບໍ່ຮູ້ບໍ່ຈັກເນາະ ມັນຊິເປັນແບບໃດ. ເພິ່ນວ່າໃຫ້ຕົກລົງວ່າ ມື້ໜຶ່ງ ມື້ລະສາມສີ່ຄລິບ. ໃຫ້ນ້ອງເມຕົກລົງ ນ້ອງເມວ່າ ເຮັດບໍ່ໄດ້ດອກ ໂຕນັ້ນເຮັດບໍ່ໄດ້ ນ້ອງເມບໍ່ຂໍຮັບ ນ້ອງເມວ່າ ເພາະວ່າມື້ໜຶ່ງຈັກຊິໄດ້ສີ່ຫ້າຄລິບ ກໍບາງທີເນາະ ບາງທີເຮົາມີວຽກມີການເນາະ ເຮົາຖ່າຍລົງ ບໍ່ໄດ້. ເອື້ອຍຍອມ ເອື້ອຍກໍຍອມຄືກັນ ແຕ່ເອື້ອຍເອງຍັງບໍ່ມີປັນຍານີ້. ໂດຍ ມື້ລະຄລິບສອງຄລິບກໍຖືວ່າບືນສູ້ສຸດແຫຼະ. ບັດນີ້ນ້ອງເມ ບັດນີ້ນ້ອງເມຮັບປາກບໍ່ໄດ້ ແລ້ວບັດນີ້ເພິ່ນກໍເລີຍວ່າ ເປັນຫຍັງອັນນີ້ອັນນັ້ນ ຫາຖາມສອນນ້ອງເມ ບັດນີ້ວ່ານ້ອງເມໄປໃສນັ້ນອັນນີ້ ຄືບໍ່ຖ່າຍຄລິບ. ນ້ອງເມ ເອົ້າ ນ້ອງເມຖ່າຍຄລິບລົງແລ້ວ. ບັດນີ້ນະ ທາງເພິ່ນກໍເລີຍວ່າ ອັນວ່າແບບຢາກເຮັດອັນນັ້ນນີ້ບໍ່ ອີ່ຫຍັງນີ້ແຫຼະ. ເພິ່ນວ່າ ເອີ ຖ້າຂ້ອຍຊິບໍ່ເບິ່ງອີ່ຫຍັງນີ້ແຫຼະ ປະຊ່ອງຢູທູບໃຫ້ເຮົາ. ເຮົາກໍເລີຍ ເອົ້າ ປະຊ່ອງຢູທູບໃຫ້ເຮົາ ບັດນີ້ເຮົາຖ່າຍຄລິບລົງ ບັດເງິນນີ້ຊະ ນ້ອງເມຊິໄດ້ບໍ່ບັດນີ້? ນ້ອງເມກໍຄິດເດ້ ເພາະວ່າເງິນກໍເພື່ອຊິຫາໄດ້ບໍ່ແມ່ນງ່າຍ 50 ພັນ ໄດ້ຈັກຫຼຽນກໍຈະບອກຢູ່ ໄດ້ 60 ປາຍຫຼຽນນີ້ແຫຼະ 67 68 ໄດ້ບໍ່? ແມ່ນໆ 67 ນີ້ແຫຼະ. ຜ່ານມາຈັກເດືອນແລ້ວບັດນີ້? ໄດ້ບໍ່ເດືອນໜຶ່ງ ເດືອນປາຍລະ? ເດືອນປາຍນີ້ແຫຼະ. ກໍບັດນີ້ນະ ອັນ ຖ້າເປັນເງິນກີບເຮົາກໍຊິໄດ້ຢູ່ໝ່ອງລ້ານປາຍເນາະ. ໂດຍ ຖ້າເປັນເງິນບາດກໍຊິໄດ້ຢູ່ 2000 ກວ່າບາດ ແມ່ນບໍ່? ແມ່ນແລ້ວເນາະລະ. ໂດຍ ເພິ່ນກໍເລີຍວ່າ ເອີ ພໍດີນ້ອງເມກໍເລີຍວ່າ ຢ່າແຫຼະຊະ ນ້ອງເມກໍຂໍຖອນ ນ້ອງເມກໍນີ້ຂໍຍອມເລີຍໂຕນີ້ນະ. ເພາະວ່າແບບ ຊິແບບວ່າຢາກບີບໃຫ້ນ້ອງເມ ອັນ ຖ່າຍມື້ລະສາມສີ່ຄລິບບໍ່ໄດ້ດອກ. ແຕ່ກີ້ເພິ່ນປຶກສາເຈົ້າທີແລກ ຄືແບບວ່າເພິ່ນຢາກຕັ້ງຊ່ອງໃຫ້ເຈົ້າ ແລ້ວກໍໃຫ້ເຈົ້າຫາລາຍໄດ້ແມ່ນບໍ່? ແມ່ນ. ໂອ້ ແລ້ວໃຫ້ເພິ່ນເປັນຄົນກຳ ແມ່ນ ນ້ອງເມ ຄົນບອກຄົນສອນ. ໂດຍ ບັດນີ້ນະ ນ້ອງເມກໍເລີຍວ່າ ນ້ອງເມກໍຂໍຍອມແລ້ວ ນ້ອງເມເຊົາແລ້ວ ນ້ອງເມບໍ່ເຮັດຢູທູບ ບໍ່ເຮັດຊ່ອງນີ້ແຫຼະ. ນ້ອງເມເພິ່ນລືມເວົ້າອອກຄລິບວ່າ ນ້ອງເມບໍ່ເຮັດຊ່ອງຢູທູບໂຕນີ້ແລ້ວເດີ ວ່າຊິເຮັດຊ່ອງໃໝ່ ເພາະວ່ານ້ອງເມນະແບບ ປາໂທ້ ເຈົ້າຄ້າຍໆໃສ່ຫົວຂໍ້ອັນເກົ່າ ຊື່ຊ່ອງ ເອົາປ່ຽນໃໝ່ຊະ ເປັນຫຍັງ? ປ່ຽນໃໝ່ບໍ່? ສອງພີ່ນ້ອງສູ້ຊີວິດ. ສອງພີ່ນ້ອງສູ້ຊີວິດ. ໄດ້ບໍ່? ເຂົ້າໄປພິມຕັ້ງໃໝ່ໄດ້ບໍ່? ລອງເບິ່ງດູ ຢ້ານ ສອງພີ່ນ້ອງສູ້ຊີວິດ. ທີແລກມັນເປັນແນວໃດກໍຊື່ເຈົ້າ? ມີມາຍສູ້ຊີວິດບໍ່? ມີມາຍຄົນບ້ານນອກ. ໂອ້ ໂອ້ ນັ້ນແຫຼະ ໃສ່ໂຕນີ້ໃໝ່. ອັນນີ້ຄ້າຍໆສະໄຕດຽວເກົ່າ. ຢ່າມັນເລັ່ງຂຶ້ນດຽວຫັ້ນນະ. ໂດຍ ສອງພີ່ນ້ອງສູ້ຊີວິດ. ເຂັ້ມມາເນາະ. ເຈົ້າເຮັດເປັນໄມໄດ້ບໍ່? ໂຕໄມນະ ເຈົ້າເວົ້າເອົາເລີຍ. ເວົ້າເອົາ ມີບໍ່? ສອງພີ່ນ້ອງສູ້ຊີວິດ. ຂຶ້ນບໍ່? ສູ້ ບໍ່ແມ່ນ ບໍ່ແມ່ນ ໄດ້ແລ້ວ ສອງພີ່ນ້ອງສູ້ຊີວິດ ຖືກແລ້ວ. ສູ້ບໍ່? ສູ້ ໂຊ ສູ້ ເອກ ສູ້ ສູ້ ໄມ້ໂທແຫຼະ ໃສ່ໄມ້ໂທເອົາ. ບໍ່ແມ່ນຊໍຊ້າງບໍ່? ຮະ? ບໍ່ແມ່ນຊໍຊ້າງບໍ່? ບໍ່ແມ່ນ ບໍ່ແມ່ນ ຊໍເສືອລະ. ສູ້ຊີວິດ. ຍັງບໍ່ໄດ້ລົງຈັກຊ່ອງເລີຍຕິ? ລົງແຕ່ຊ່ອງດຽວ ລົງແຕ່ຄລິບດຽວ. ໂອ້ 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 ໂອ້. ແມ່ນລະ. ສອງພີ່ນ້ອງສູ້ຊີວິດເດີ ພໍ່ແມ່ພີ່ນ້ອງເນາະ. ຊ່ອງນ້ອງເມຕັ້ງໃໝ່. ໂດຍ. ເອົາ ສູ້ຕໍ່ໄປລະເອີຍ. ຜູ້ຕິດຕາມກໍຫາກະສີ່ຄົນ. ເອີ ຫາກະ ເອົາ ສູ້ໆ ຕັ້ງນີ້ເດ້. ໂອ້ ແລ້ວເຈົ້າໄດ້ແນະນຳ FC ຢູ່ບໍ່ລະ? ໂດຍ ນ້ອງເມກໍບອກເພິ່ນຢູ່. ໄດ້ປິດ ໄດ້ປິດແລ້ວຕົວນັ້ນເນາະ. FC ເພິ່ນກໍໂທຫາຢູ່ ເພິ່ນ ເພິ່ນກໍເຫັນຄລິບນັ້ນແຫຼະ ເພິ່ນ ເອົ້າ ຄືບໍ່ອັນນັ້ນ ຄືບໍ່ເຮັດຢູທູບ ນ້ອງເມກໍເລີຍວ່າ ນ້ອງເມກໍເຮັດບໍ່ໄດ້ເລີຍ ເຂົາວ່າເຮັດກໍໄດ້ຢູ່ ຖ່າຍຄລິບລົງຫຍັງນັ້ນ ບັດນີ້ນະ ເງິນເດືອນເດ້ ນ້ອງເມຊິໄດ້ບໍ່? ແລ້ວມາໄດ້ຍິນຄຳທີ່ວ່າເພິ່ນ ທີ່ເພິ່ນສ້າງຢູທູບໃໝ່ແຫຼະ ຖ້າວ່າບໍ່ເຮັດແລ້ວບັດນີ້ນະ ມີແຕ່ວ່າຊິປິດຢູທູບ ໂອ້ ປິດຊ່ອງນ້ອງເມ. ບັດນີ້ນ້ອງເມກໍໂດຍ ໂດຍ ເພາະວ່ານ້ອງເມກໍຊິຫາເພິ່ນບໍ່ໄດ້ ເພາະວ່າເພິ່ນກໍເປັນຂອງເພິ່ນເອງຫັ້ນນະ ເບີໂທກໍຂອງເພິ່ນໃສ່ເອງ ເບີໂທທາງໄທເລີຍ. ທາງໄທເລີຍ ຖືວ່າອັນນ່າ ອີຫຍັງເກາະ ບັນຊີນີ້ຄືບັນຊີໄທເລີຍແມ່ນບໍ່? ແມ່ນ ບັນຊີໄທເລີຍ. ໂອ້ ກໍຍາກຊະເນາະ ຖ້າວ່າເພິ່ນແບບວ່າຫວັງດີນຳເຮົາສະໝ່ຳສະເໝີ ເຮົາກະໄດ້ນຳເພິ່ນໂອນມາໃຫ້ ຖ້າເພິ່ນບໍ່ໂອນມາໃຫ້ກໍຄື ໂດຍ ບໍ່ໄດ້ເນາະ. ນ້ອງເມກໍຫວັງດີຫັ້ນແຫຼະ ນ້ອງເມກໍເຊື່ອໃຈຫັ້ນແຫຼະ ນ້ອງເມຈັ່ງເຮັດນຳ. ນ້ອງເມບໍ່ເຊື່ອໃຈ ນ້ອງເມບໍ່ເຮັດດອກ. ນີ້ເພິ່ນມາເປັນອັນນີ້ເນາະ. ກໍຍັງດີ ເຈົ້າຍັງບໍ່ໄດ້ເຮັດດົນປານໃດເດ້. ແມ່ນໆ ມັນກໍໄດ້ເດືອນສອງເດືອນ ຖືວ່າບໍ່ເປັນຫຍັງເນາະ. ເດືອນປາຍສອງເດືອນນີ້ແຫຼະ. ແຕ່ມື້ນີ້ກໍຄືແບບວ່າຂອງຕົວເອງບາດນີ້. ໂດຍ. ເອົາ ຈັ່ງໃດສະຫຼຸບວັນເກີດເອື້ອຍບໍ່ໄດ້ຢູ່ນຳເດີລະເດີ. ໂດຍ. ບໍ່ໄດ້ຢູ່ນຳ ກໍຊິເອົາເງິນວັນເກີດໃຫ້ເດີ ພໍໄດ້ລວຍໆເຮັງໆ ປີໃໝ່ມາຮອດແລ້ວກໍມີແຕ່ສິ່ງດີໆເຂົ້າມາບາດນີ້ ສິ່ງແນວບໍ່ລັບບໍ່ດີກໍໄປນຳປີເກົ່າບາດນີ້ເດີ. ໂດຍ. ພໍດີປີໃໝ່ເດີເນາະ ນ້ອງເມນີ້ວັນເກີດ. ແມ່ນ. ພໍດີອາຍຸ 18 18 ປີເຕັມໆ. ໂດຍ. ນ້ອງມາຍເດ້ຊະ ຈັກປີແລ້ວເຈົ້າ? 15. 15. ໂດຍ. ໂອ້ຍ ສ່ຳກັນ ຫົວພິງຫົວ. ພຸ້ນແຫຼະ ເດືອນເກົ້າພຸ້ນແຫຼະ ພໍດີ 18. ປົກກະຕິເຮັດທຸກເດືອນບໍ່ ທຸກປີບໍ່ ວັນເກີດນີ້? ບໍ່ ຫາກະຄັ້ງທີສອງ ຄັ້ງທີໜຶ່ງ ທາງເອື້ອຍຮັກເພິ່ນເຮັດໃຫ້. ກ່ອນ ຊ່ວງນັ້ນກະເພິ່ນເຮັດໃຫ້ກະຢູ່ດີມີແຮງຢູ່ ເພິ່ນຜູກແຂນອີ່ຫຍັງ ແຕ່ງຂັນຫ້າ. ບັດນີ້ນະ ບັດຍ້າຍມາບັດນີ້ນະ ພໍດີກະເຈັບໂຊໆແດ່ ກະເລີຍນ້ອງເມກະຢາກໃຫ້ຢູ່ດີມີແຮງ. ຊື້ມາແລ້ວບໍ່ເຄ້ກ? ຍັງບໍ່ທັນຊື້ ສັ່ງເພິ່ນຢູ່. ໂອ້ ສັ່ງຢູ່ບ້ານໂພນສິມນີ້ບໍ່? ບໍ່ ສັ່ງຢູ່ຫຼັກແປດ. ໂອ້ ຊິອອກໄປເອົາອີກນີ້? ໂດຍ ອອກໄປເອົາຂອງກິນເລີຍ. ສາວນວນເພິ່ນບໍ່ຖ້າເນາະ. ເອື້ອຍຍາກວຽກຫຼາຍເອີຍ ຖ້າບໍ່ຍາກຊິຢູ່ນຳຢູ່. ໂດຍ. ບັດທາງບັດໄກບາດນີ້ ຖ້າໄດ້ດິນມັນຢາກເຍີມໄດ໋. ມື້ອື່ນເດີ ມື້ອື່ນນ້ອງເມຊິເຮັດໃໝ່ ເຮັດໃຫ້ອັນສາວນວນກິນມື້ອື່ນ. ເຮັດຫຍັງນະ? ຜັດໝີ່ ກິນ. ໂອ້ ຜັດໝີ່ຫຍັງ? ຜັດໝີ່ເຫຼືອງເດ. ໂອ້ ເຝີຫັ້ນບໍ່? ເອົາເຮັດແນວໃດ? ນີ້ມັນເປັນແບບນີ້ນະ. ໂອ້ ເຮັດມີເມນູອີກ. ເຮັດເອງບໍ່? ໂດຍ ເຮັດເອງ. ມີໃສ່ ເອົາເປັນຕາແຊບແທ້ເນາະ. ຜັດໝີ່ເຫຼືອງ ນີ້ມັນເປັນແບບນີ້. ເດ້ ນີ້ມັນເປັນແບບນີ້. ໂອ້ ເຂົາເອີ້ນວ່າຫຍັງອັນນີ້? ສະປາເກັດຕີບໍ່ ອີຫຍັງ? ໂອ້ ເຮົາບໍ່ເປັນ ມີແຕ່ຜັດໝີ່. ແຕ່ຜັດໝີ່ເນາະເຈົ້າເນາະ. ອັນນີ້ກໍຫາກະມາ ກໍຊິເອົາອັນນ່າ ຂວັນວັນເກີດຊະ. ໂດຍ ບໍ່ໄດ້ຢູ່ນຳມື້ນີ້. ໂດຍ ອັນນີ້ກະອີເມວກັບອັນນະ ເພິ່ນໃຫ້ໄວ້. ເພິ່ນໃຫ້ຈົດແຕ້ມໄວ້. ນີ້ ໂດຍ. ຂອງຂວັນວັນເກີດ 50,000 ກີບເດີ. ໂດຍ ໃຫ້ສາວນວນຢູ່ດີມີແຮງຄືກັນ. ໂດຍ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຂໍໃຫ້ຫາຍພະຍາດໂລຄາ ການງານອັນໃດກໍຂໍໃຫ້ລາບລື່ນເດີ ສາທຸ. ໂດຍ ເອົາ ເຮັງໆລວຍໆຄືກັນແຫຼະ ເຈົ້າກໍໄດ້ ປີໃໝ່ມາແລ້ວກໍຕັ້ງໂຕໃໝ່ບາດນີ້. ໂດຍ. ມີແຕ່ສິ່ງດີໆເຂົ້າມາເຊັ່ນກັນ. ໂດຍ ເອົາ ຈັ່ງໃດເອື້ອຍກັບປະເດີບາດນີ້ເດີ. ໂດຍ. ເອົາ ສະບາຍດີລະ. ໂດຍ ສະບາຍດີ. ໂດຍ. ໂອເຄ ພໍ່ແມ່ພີ່ນ້ອງເນາະ ຄືວ່າທາງສາວນວນກະບໍ່ໄດ້ຢູ່ວັນເກີດນ້ອງເມເພິ່ນເນາະ ກໍເລີຍເອົາເງິນໃຫ້ເພິ່ນ 50,000 ກີບ ພໍໄດ້ກິນວັນເກີດ ພໍ່ແມ່ພີ່ນ້ອງເອີຍ. ຖືວ່າເປັນຂອງຂວັນວັນເກີດເພິ່ນເນາະ. ໂດຍ ກໍຄືວ່າທາງຊ່ອງນ້ອງເພິ່ນກໍໄດ້ຈາງຫາຍໄປ ພໍ່ແມ່ພີ່ນ້ອງເອີຍ ເພິ່ງເຮັດຊ່ອງໄດ້ເດືອນສອງເດືອນເນາະ ກໍເລີຍ ທາງນ້ອງເພິ່ນກໍເລີຍຕັ້ງຊ່ອງໃໝ່ເນາະ. ຈັ່ງໃດເນາະ ກ່ອນອື່ນກໍຝາກພໍ່ແມ່ພີ່ນ້ອງເດີ FC ເບິດສູ່ຜູ້ສູ່ຄົນ ຢ່າລືມກົດໄລກົດແຊ ກົດຕິດຕາມໃຫ້ທາງສາວນວນເດີເນາະ. ຈັ່ງໃດຄລິບນີ້ໄປແລ້ວ ພີ່ນ້ອງເອີຍ ຂໍກ່າວຄຳວ່າສະບາຍດີ.